ລ່າສຸດເນາະ ອອກມາປະກາດວ່າພໍ່ຄ້າແມ່ຄ້າອອນລາຍຕ້ອງໄປຈົດທະບຽນວິສາຫະກິດວ່າຊັ້ນ. ບໍ່ຮູ້ວ່າໃນປະກາດນີ້ມີລາຍລະອຽດຈັ່ງໃດເນາະ, ແຕ່ວ່າແຄ່ຂຽນຂ່າວຂຶ້ນມາແບບນີ້ນີ້ ພໍ່ຄ້າແມ່ຄ້າອອນລາຍຄິດທີ່ຈະເຮັດຂາຍອອນລາຍນີ້ ຄືແບບເລີ່ມເນາະ ມີຄວາມວິຕົກກັງວົນແລ້ວເນາະ. ຊິຖືກປັບ 5 ລ້ານ 10 ລ້ານນີ້ ມັນບໍ່ແມ່ນຂອງງ່າຍເດ້. ບາງຄົນເນຍ ເຂົາມີໝາກສີດາເນາະ ສົມມຸດເນາະ ຢູ່ຫຼັງສວນນີ້ ເອີຍ ຢາກຂາຍເດ້ ປະກາດຂາຍທາງອອນລາຍນີ້ ຊິໄດ້ບໍ່? ຄິດຍາກເລີຍບາດນີ້ເນາະ. ບໍ່ຮູ້ວ່າເນື້ອໃນການປະກາດນີ້ເປັນຈັ່ງໃດກໍບໍ່ຮູ້ເນາະ ຫຼືວ່າສະເພາະພວກທີ່ມັນສ້າງແບຣນສິນຄ້າບໍ່? ພວກທີ່ເຂົາສ້າງແບຣນສິນຄ້າ ເຂົາຈົດຢູ່ແລ້ວທະບຽນນະເນາະ, ເຂົາບໍ່ປ່ອຍໃຫ້ພະນັກງານມາຂູດຮີດດອກເນາະ, ບໍ່ຈຳເປັນຕ້ອງປະກາດເນາະ. ຫຼືວ່າປະກາດນີ້ໝາຍເຖິງວ່າພວກທີ່ກຳລັງຊິຢາກສຶກສາຮຽນຮູ້ການຂາຍອອນລາຍຫຼືບໍ່ກໍບໍ່ຮູ້ເນາະ, ຫຼືວ່າໄປດັກທາງເຂົາໄວ້ບໍ່? ຫຼືວ່າໄປຕັດຂາ ຢ້ານຄົນລາວນີ້ມັນມີຢູ່ມີກິນບໍ່ດຽວນີ້? ແອດມິນກໍບໍ່ຮູ້, ຜູ້ໃດຮູ້ກໍສົ່ງຂໍ້ຄວາມມາແດ່ ເພາະວ່າແອດມິນເຫັນແລ້ວເນຍ ມັນຄືຊິເບິດແນວເນາະ. ຫຼືວ່າຢ້ານບໍ່ໄດ້ເງິນພາສີບໍ່ເນາະ? ເພາະວ່າກ່ອນໜ້ານີ້ນະ ກໍມີປະກາດວ່າຜູ້ໃດມີລາຍໄດ້ຂັ້ນຕ່ຳເກີນເນາະ 2,500,000 ກີບ ຕ້ອງເສຍພາສີອາກອນ, ຖ້າເປັນເງິນໄທກໍປະມານ 3,000 ກວ່າບາດ, 3,000 ໜ້ອຍໆເນາະ, 3,000 ຕ້ອງເສຍພາສີ. ໂອ້ ເສຍພາສີມັນເທົ່າໃດວະເນາະ? ຖ້າເປັນປະເທດໄທນີ້ 60,000 ບາດເນາະ ຈຶ່ງແຈ້ງເສຍພາສີ. ຖ້າລາຍໄດ້ບໍ່ຮອດ 60,000 ບາດ ເຂົາຈຶ່ງແຈ້ງ. ແຈ້ງນີ້ບໍ່ໄດ້ໝາຍຄວາມວ່າເສຍພາສີເດ້, ເສຍພາສີນີ້ລະດັບ 150,000 ຂຶ້ນໄປ 200,000 ຂຶ້ນໄປຈຶ່ງໄດ້ເສຍ. ຖ້າແມ່ນວ່າຕ່ຳກວ່ານີ້ບໍ່ໄດ້ເສຍ. ຖ້າແມ່ນວ່າ 60,000 ບາດນີ້ ຕ້ອງໄດ້ແຈ້ງລາຍໄດ້ຊື່ໆ ແຕ່ວ່າບໍ່ໄດ້ເສຍພາສີເນາະ. ຊິມາເກັບພາສີ ຊິມາຂູດຮີດນຳປະຊາຊົນນີ້ຫວາ? ຊຸມື້ນີ້ປະຊາຊົນກໍເສຍພາສີຢູ່ແລ້ວເນາະ. ເສຍພາສີນຳຫຍັງ? ເສຍພາສີນຳຄ່ານ້ຳຄ່າໄຟທີ່ມັນແພງຂຶ້ນ, ຖືກຂູດຮີດເອົາ ຂູດເນື້ອເທືອໜັງເອົາ. ຄ່າຄອງຊີບມັນກໍບໍ່ແມ່ນວ່າຊິໄດ້ສູງປານນັ້ນ, ຄ່າແຮງກໍບໍ່ແມ່ນວ່າຊິໄດ້ຫຼາຍປານນັ້ນ, ກັບເຂົ້າກັບນ້ຳ ຜັກຫຍ້າ ແພງຂຶ້ນນຳມື້ແພງຂຶ້ນ, ສິນຄ້າທຸກສິ່ງທຸກຢ່າງນຳເຂົ້າ, ຊິມາຂູດຮີດແລ້ວບໍ່? ເບິດເງິນຊິ ໝ່ອງຊິຂູດຮີດແລ້ວບໍ່? ຊິໄປໃຫ້ເຂົາເຈົ້າໄປຈົດທະບຽນວິສາຫະກິດເນຍ ມັນຈົດເທົ່າໃດລະ? ບາງຄົນນີ້ເຂົາກຳລັງເລີ່ມສຶກສາຫາວິທີທີ່ຈະຂາຍຂອງເນຍ ເນາະ ມັນເບິດແນວເຮັດແລ້ວບໍ່ ບ້ານເມືອງນີ້ຫາ? ຄືບໍ່ໄປເອົານຳຫວຽດນຳຈີນ ເອົາເວລາໄປ ພວກທີ່ມັນເຮັດຜິດກົດໝາຍ ຂາຍຂອງຜິດກົດໝາຍ ນຳເຂົ້າຜິດກົດໝາຍ ຫຼືວ່າຄ້າໄມ້ເຖື່ອນໄປຈັ່ງຊັ້ນ ລັກຕັດໄມ້ທຳລາຍປ່າໄປຈັ່ງຊັ້ນ ເບິດແລ້ວບໍ່ຫາ? ເບິດແນວຊິຂູດຮີດນຳປະຊາຊົນແລ້ວບໍ່ດຽວນີ້ຫາ? ຊິບໍ່ໃຫ້ປະຊາຊົນນີ້ມືນຕາອ້າປາກໄດ້ເລີຍແມ່ນບໍ່? ຊິບໍ່ໃຫ້ເຮັດຫຍັງໄດ້ເລີຍແມ່ນບໍ່? ແປກໆເນາະ ເບິດແນວທາງແລ້ວແມ່ນບໍ່ ພັກລັດນີ້ຫາ?